ບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງສູ່ໝ່ອງສູ່ບ່ອນສູ່ຜູ້ສູ່ຄົນ ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງສະໂບຊາແນວ. ຕອນນີ້ເຮົາກໍມາຢູ່ທີ່ວັດບ້ານສີວິໄລພີ່ນ້ອງເອີຍ. ຫຼັງຈາກເຮົາໄປມອບຄອມມອບຫຍັງໃຫ້ເຈົ້າໜ້າທີ່ກຸ່ມເນາະ ແລ້ວກໍມີຊາວບ້ານສີວິໄລນີ້ ເຂົາເຈົ້າມາລົງຈັງຫັນຈັງເພນພີ່ນ້ອງເອີຍ. ເຂົາເຈົ້າກໍເຫັນວ່າຢູທູບມາ ເຂົາເຈົ້າກໍເລີຍຢາກໃຫ້ສະໂບນີ້ມາຖ່າຍທຳວັດບ້ານເຂົາເຈົ້າທີ່ກຳລັງສ້າງໃນຕອນນີ້ເນາະພີ່ນ້ອງ ເພື່ອວ່າມີຜູ້ໃຫຍ່ໃຈດີຢາກທຳບຸນທຳທານເນາະພີ່ນ້ອງເນາະ ວ່າເພິ່ນຂາດແຄນຫຍັງທາງວັດບ້ານສີວິໄລ. ໄປພີ່ນ້ອງ ເພິ່ນຊິວ່າແນວໃດ ເຮົາໄປເບິ່ງນຳກັນເນາະ. ໄປພີ່ນ້ອງ. ວັດເພິ່ນກະທາງລ່າງແລ້ວແຫຼະເນາະພໍ່ແມ່ພີ່ນ້ອງ ຍັງແຕ່ຂ້າງບົນ. ສະບາຍດີ ສະບາຍດີເບິດທຸກຄົນເດີ. ຍ້ອນແນວນັ້ນນີ້ກໍບໍ່ເປັນວ່າ ສະບາຍດີ ສະບາຍດີເດີ FC ທັງຫຼາຍ ພໍ່ແມ່ພີ່ນ້ອງທັງຫຼາຍເດີ. ດຽວນີ້ອອກຕົນຍາດໂຍມຊາວບ້ານສີວິໄລນີ້ແຫຼະ ຂ້ານ້ອຍຢາກຂໍຄວາມຊ່ວຍເຫຼືອ ເພິ່ງພາອາໄສນີ້ແຫຼະ ເພິ່ນໄດ້ມາບໍລິຈາກຄອມຢູ່ຫຍັງເກາະ ຫ້ອງການ ຢູ່ຫ້ອງການກຸ່ມສີວິໄລແຫຼະ ຊຸມອອກຕົນຍາດໂຍມ ກໍເຫັນເພິ່ນມາຊ່ວຍເຫຼືອ ກະຂໍຄວາມຮຽກຮ້ອງສົນໃຈໃຫ້ພໍ່ແມ່ຊ່ວຍເຫຼືອທີ່ເມດຕາສົງສານເດີ ຂ້ານ້ອຍ ໝວກສີວິໄລນີ້ແຫຼະ ແນວໃດກະຂໍນຳພໍ່ນຳແມ່ຊ່ວຍເຫຼືອວັດວາອາຮາມສີວິໄລຂອງເຮົານີ້ແຫຼະ ຢາກລຸ້ງຢາກເຮືອງ ໃຫ້ຜູ້ເມດຕາສົງສານ ວ່າອະນຸໂມທະນານຳກະສາທຸ. ຢາກອັນໃຫ້ຊ່ອຍອັນເພດານທາງເທິງບໍ? ຢາກໃຫ້ຊ່ອຍເພດານນີ້ແຫຼະ ຂ້ານ້ອຍ. ຄືແລ້ວໝົດແລ້ວ ເຫຼືອແຕ່ເພດານ. ໂດຍ ໂດຍ ເຫຼືອແຕ່ເພດານນີ້ແຫຼະ ຂ້ານ້ອຍ. ທຸກຢ່າງຂອງເພິ່ນນັ້ນແລ້ວເບິດແລ້ວ ພໍ່ແມ່ພີ່ນ້ອງ ຍັງເຫຼືອແຕ່ເພດານ. ໂດຍ ໂດຍ ຄັນວ່າມີຜູ້ອອກຕົນຍາດໂຍມ ພໍ່ແມ່ ອາເຊຍອາເຮຍ ພໍ່ໃຫຍ່ໃຈດີ ກໍເມດຕາສົງສານມາຊ່ວຍໝູ່ຂ້ານ້ອຍກະສາທຸ. ມາຊ່ວຍເນາະ ມາຊ່ວຍຄ້ຳຊ່ວຍຄູນ. ໂດຍ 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 ກໍເຫຼືອແຕ່ເພດານເນາະ. ໂດຍ ໂດຍ ມີຄູບາຈັກອົງ? ອົງດຽວກັບອັນອ້າຍຈົວຂ້ານ້ອຍ. ໂດຍ ກັບອ້າຍຈົວ. ໂດຍ. ວັດກະບັກໃຫຍ່ເນາະ. ນີ້ກະບໍ່ເຄີຍວ່າຮຽກຮ້ອງອັນໃຫ້ພໍ່ແມ່ໃຈບຸນມາຊ່ວຍມາຊູ ກະມື້ນີ້ແລ້ວຂ້ານ້ອຍ ຂໍໃຫ້ຊ່ວຍໃຫ້ຊູ. ອັນສ້າງນີ້ສ້າງຊາວບ້ານສ້າງກັນເອງບໍ? ອັນນີ້ນະ ຊາວບ້ານແດ່ ຄູບາແດ່ຂ້ານ້ອຍ. ໃນອັນກຸຕິນີ້ນະ. ເອົາເຂົ້າໄປນັ່ງໃນ ບໍ່ໃຫ້ຄູບາເຂົ້າກ້ອງນຳ. ເອົາໄປກະໄດ້ລູກ ບໍ່ເປັນຫຍັງ. ຢາກໄປເຫັນຄູບາ. ໄປໂລດລູກໄປ. ເວົ້າໄດ້ອື່ນ ເວົ້າໄດ້ ຊິເວົ້າກະລະ ເວົ້າດີ. ໂດຍ. ແມ່ຄືກັນ ຊິເຊັ່ນແມ່ເວົ້າຄວາມຊື່ເດີນີ້ນະ. ບໍ່ເຄີຍເຂົ້າກ້ອງ. ບໍ່ ແມ່ບໍ່ເຄີຍເຂົ້າກ້ອງ ກໍບໍ່ເຄີຍເວົ້ານຳແນວນີ້ຈັກເທື່ອ. ມື້ນີ້ຄັ້ງແລກ ມື້ນີ້. ຄືຄູບາເພິ່ນ ເຂົ້າມາແມ່ໃຫຍ່ ເຂົ້າມານຳກັນ. ມາໂລດເລີຍ ແຕ່ກໍຢ່າເວົ້າ ຄືໄປແລ້ວໄປນຳກັນເບິດ ເປັນຫຍັງວະ. ລັກເຂົາແລ້ວ ແລ້ວກໍບໍ່ເປັນແລ້ວແມ່ໃຫຍ່. ຄູບາມາແຕ່ໃສຂະນ້ອຍ? ມາແຕ່ຄູບາທາງໃດ? ຢູ່ສະຫວັນ. ອໍ ມາແຕ່ສະຫວັນນະເຂດ. ມາຢູ່ນີ້ຈັກປີແຫຼະ? ອໍ 3 ພັນສາແລ້ວເນາະ. ເພິ່ນຢູ່ໄດ້ 3 ພັນສາ 2 ພັນສາ 3 ຊິເຂົ້າມາ 3 ຊິເຂົ້າມາເນາະ. ໂດຍ. ກໍບໍ່ທັນໄດ້ມີຊ່ອງຢູທູບທາງໃດມາຊ່ອຍເຫຼືອບໍ? ບໍ່ ບໍ່ມີເດ້ຂະນ້ອຍ. ຈັ່ງວ່າຄັ້ງແລກໃນຊີວິດມື້ນີ້ແຫຼະ ຈັ່ງວ່າຂໍຄວາມຊ່ວຍເຫຼືອຜູ້ໃຫຍ່ໃຈບຸນເດີຂະນ້ອຍ. ມາຊ່ອຍສ້າງໃຫ້ແລ້ວ ມາຊ່ອຍສ້າງຊ່ອຍສາວັດວາອາຮາມຂະນ້ອຍນີ້ແຫຼະ ຢາກລຸ້ງຢາກເຮືອງຄືວັດວາອາຮາມບ້ານໝູ່ນີ້ແຫຼະຂະນ້ອຍ. ໂດຍ. ຢາກເຮັດຢາກສ້າງ ແຕ່ວ່າທຶນຮອນກໍບໍ່ຫຼາຍ ຈັ່ງວ່າຂໍນຳພໍ່ໃຫຍ່ໃຈບຸນນີ້ແຫຼະ ແມ່ໃຫຍ່ໃຈບຸນນີ້ແຫຼະຊ່ວຍຊູເດີ. ຈັກຊິໃຊ້ງົບປະມານເທົ່າໃດ? ຈັ່ງວ່ານີ້ແຫຼະ ໂຕນີ້ກະຂະນ້ອຍກໍບໍ່ຈັກຄືກັນ. ຄູບາເວົ້າໜ້ອຍໜຶ່ງ. ຈະເລີນພອນຍາດໂຍມເດີ ໂດຍ. ປະມານຄືເພິ່ນພັກຢູ່ ຄືວ່າທາງວັດວາ ສ້າງມາໄດ້ຈັກປີແລ້ວ? ຈັ່ງວ່າສ້າງມານີ້ກະຢາກຫຼາຍປີແລ້ວເດ້ເນາະ. ອໍ ຢາກໄດ້ຫໍກອງ ຢາກໄດ້ຫໍກອງກັບເພດານ ເພດານ. ແລ້ວແຕ່ພໍ່ໃຫຍ່ໃຈບຸນເພິ່ນຊິຊ່ອຍຕົວໃດກະນ້ອຍມາກເກີນສູງ ໝູ່ຂ້ານ້ອຍກະບໍ່ວ່າຫຍັງເດີ ຂ້ານ້ອຍເຫັນວ່າເວົ້າໄປນີ້ກະໄດ້ ໄດ້ສ່ຳໃດກະເອົາ ໄດ້ສ່ຳໃດກະເອົາ ຄັນເພິ່ນຄິດເຫັນ ອັນພໍ່ໃຫຍ່ໃຈບຸນເພິ່ນເມດຕາສົງສານຊ່ອຍໄປເລື້ອຍໆ ກະແຮ່ງສາທຸ ໝູ່ຂ້ານ້ອຍນີ້ບໍ່ຕິບໍ່ຫິຫຍັງ. ເດີ ຜູ້ໃຫຍ່ໃຈດີເນາະ ຜູ້ໃດທີ່ມີນ້ຳໃສໃຈສັດທາຢາກສ້າງວັດວາອາຮາມເນາະ ພີ່ນ້ອງກະຕິດຕໍ່ຊ່ອງສາວໂບເຂົ້າມາໄດ້ເນາະ ພີ່ນ້ອງເນາະ ເຮົາວ່າຊິເປັນສະພານບຸນເຂົ້າມາ ມາຫາເພິ່ນພີ້ແຫຼະ ເຈົ້າອາວາດວັດເນາະ ພີ່ນ້ອງ ກະຖ້າຜູ້ໃດຢາກທຳບຸນທຳທານ ເປັນບຸນເປັນກຸສົນກະຕິດຕໍ່ເຂົ້າມາໄດ້ເນາະ ພີ່ນ້ອງເນາະ. ນີ້ກໍຄືແມ່ຈັງຫັນຈັງເພນເພິ່ນລົງມາ ແມ່ໃຫຍ່ບ້ານຕົວະນະ. ໂດຍ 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 ເພິ່ນລົງມາ ເພິ່ນເຫັນແລ້ວເພິ່ນກໍໄປຫາສາວໂບຢູ່ ໄປຖ່າຍໃຫ້ໃນອີ່ຫຼ້າ ກໍເລີຍວ່າມາເຫັນແລ້ວກໍເລີຍຂໍນຳນາງເພິ່ນນີ້ແຫຼ້ວ ເຂົ້າມາຖ່າຍຫາພໍ່ໃຫຍ່ໃຈບຸນນີ້ແຫຼ້ວ ຂ້ານ້ອຍ ຜູ້ຂ້າກໍບໍ່ໄດ້ຍົກມືຂໍ ບໍ່ໄດ້ຍໍມືຂຶ້ນຈັກເທື່ອນຳຊ່ອງນີ້ກໍໄດ້ ມາມື້ນີ້ແຫຼະຄັ້ງແລກແລ້ວ ຂ້ານ້ອຍ ນັ້ນໄດ້ກະຂໍນຳພໍ່ນຳແມ່ນີ້ແລ້ວ ຊ່ອຍຄ້ຳຊ່ອຍຄູນກຸຕິວິຫານພວກໝູ່ຂ້ານ້ອຍເດີ ຂ້ານ້ອຍ ສາທຸ. ຂໍໃຫ້ມີຜູ້ຊ່ວຍເຫຼືອເນາະ. ໂດຍ ກໍຄືຢາກໄດ້ຫໍກອງ ແລ້ວກໍອັນເພດານເນາະ ພີ່ນ້ອງ. ໂດຍ ໂດຍ. ອ້າວ ຜູ້ໃດທີ່ສາຍບຸນເນາະ ໂດຍ ຢາກທຳບຸນທຳທານ ຢາກສ້າງວັດສີວິໄລ ກໍຕິດຕໍ່ເຂົ້າມາໄດ້ ພີ່ນ້ອງເອີຍ. ບ້ານສີວິໄລໃຕ້ ແມ່ນ ບ້ານຫ້ວຍມ່ວງເດ້ເນາະ ມັນຂຶ້ນກັບບ້ານຫ້ວຍມ່ວງ. ບ້ານຫ້ວຍມ່ວງເປັນ ບ້ານຫ້ວຍມ່ວງເປັນບ້ານສີວິໄລໃຕ້ ແຕ່ວ່າບ້ານຫ້ວຍມ່ວງກຸ່ມດຽວກັນນະ ແລ້ວເພິ່ນກໍໃສ່ບ້ານຫ້ວຍມ່ວງ ແລ້ວມັນມາໃສ່ຊຸດແລ້ວສີວິໄລໃຕ້. ໂອ້ ເປັນສີວິໄລໃຕ້. ພະອາຈານກັບພະອາຈານນັ້ນ ອີຫຍັງກໍຂ້ານ້ອຍ ຊື່ອັນຍານະຂ້ານ້ອຍ ພະອາຈານຕູ້ບໍ່ ຫຼືວ່າຊິໃສ່ພະອາຈານເພັດເນາະຂ້ານ້ອຍ. ໂດຍ ພະອາຈານເພັດເນາະ ເພິ່ນເປັນເຈົ້າອາວາດ. ໂດຍ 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 ພະອາຈານເພັດ. ໂດຍ ເດີ ໃຫຍ່ໃຈບຸນເບິດນະ. ໂດຍ ໂດຍ ຄັນແນວໃດ ຄັນມີຜູ້ໃຫຍ່ໃຈດີຊ່ວຍ ດຽວເຮົາກໍຊິມາຫາເດີ. ໂດຍ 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 ສາທຸ ສາທຸ ສາທຸ. ຂໍໃຫ້ມີຜູ້ມາຊ່ວຍຊູເນາະ. ຂໍໃຫ້ມີຜູ້ຊ່ວຍຜູ້ຊູເດີ ຂ້ານ້ອຍ. ຄັນມີ ຂໍໃຫ້ເມດຕາສົງສານນີ້ແຫຼະ. ຄັນມີບຸນກໍມີຜູ້ມາຊ່ວຍ. ເອີ ແມ່ນ ແມ່ນ ແມ່ນຄວາມເຈົ້າ. ກໍເພິ່ນກໍເຫັນ ເພິ່ນກໍເບິ່ງເຮົາ ໃຫ້ຄ້ຳໃຫ້ຄູນນີ້ແຫຼະຂ້ານ້ອຍເນາະ ໃຫ້ໄດ້ເປັນພີ່ເປັນນ້ອງກັນໄປເລື້ອຍໆເດີ. ສາ ໃຫ້ຄ້ຳໃຫ້ຄູນ ໃຫ້ແກ່ທັງນັ້ນທັງນີ້ເບິດຄູ່ຄົນແຫຼະຂ້ານ້ອຍ. ໂດຍ ຜູ້ໃຫຍ່ໃຈບຸນກະໄດ້ມາຝາກມາຝັງຢູ່ອອກ ໃຫ້ພະອອກຕົນຍາດໂຍມຊາວບ້ານສີວິໄລ ວັດວາອາຮາມກະຂໍຂອບໃຈນຳເດີຂ້ານ້ອຍເດີ ເບິດຄູ່ຄົນ. ໂດຍ ໄປ ໄປລູກ ຖ່າຍອອກ ເຖິງເຕີບແລ້ວ ໝູ່ກິນເຂົ້າແລ້ວ. ຄືເພດານທາງເທິງເພິ່ນເນາະ ພໍ່ແມ່ພີ່ນ້ອງ ທີ່ເພິ່ນຢາກໄດ້ມາໃສ່. ເພິ່ນເຮັດເອົາກອງເຮັດທາງໃດ? ເອີ ເຮັດທາງພີ້ ຊິມ້າງສາລາເກົ່າ. ເອີ ເພິ່ນຊິມ້າງສາລາເກົ່າ. ມື້ນີ້ ມື້ຈັກວ່າມື້ນີ້ມື້ດີຍາມດີ ຊິໄດ້ລົງມາເຂົ້າຢູທູບ ອາຈານກໍຊິແຕ່ງໂຕກວ່ານີ້ອີກນະ. ບໍ່ເປັນຫຍັງ ບ້ານນອກບ້ານນາເຮົາແບບໃດກໍໄດ້. ແມ່ເວົ້າຊື່ເດ້. ເອີ ແມ່ກະຄັ້ງແລກໃນຊີວິດ ຊິມາຍົກມືຂໍ ຊິມາຍໍມືຂຶ້ນໃນຢູທູບມື້ນີ້. ໂອ້ ແມ່ບໍ່ໄດ້ເຄີຍຈັກເທື່ອ. ຍ່າເວົ້າຂ້ານ້ອຍກໍເລີຍວ່າ ແນວໃດກໍແນວ. ໂອ້ ຍ່າເພິ່ນບອກບໍ? ໂດຍ ໂດຍ ເພິ່ນວ່າໄປເບິ່ງດູ ຄືວ່າຢູທູບເພິ່ນມາ ເພິ່ນວ່າ. ເພິ່ນກໍເວົ້າແນວນີ້ດອກນຳແມ່ອອກ ແຕ່ວ່າແມ່ອອກນີ້ຊິກ້າບໍ ໄປເວົ້ານຳເພິ່ນ. ກ້າບໍ່ກ້າກໍໄປລອງເບິ່ງ. ໂດຍ ເວົ້າຄວາມຈິງ. ໂດຍ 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 ສາທຸ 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 ຄ້ຳຄູນເດີລູກເດີ. ສາທຸ ເຈົ້າໃຫ້ມີຜູ້ຊ່ວຍຜູ້ຊູຂຶ້ນໄປເລື້ອຍໆ. ໂດຍ ໂດຍ ໃຫ້ມີຜູ້ນັບຖືລືໜ້າຄືເຈົ້າຂຶ້ນໄປອີກ. ໂອ້ຍ ຂອບໃຈຫຼາຍໆ. ເອີ ສອງກ້ຳສອງພາຍໃຫ້ໄດ້ທັງພຸ້ນທັງພີ້. ສາທຸ ບໍ່ໃຫ້ບົກເປັນຫາດ ບໍ່ໃຫ້ຂາດເປັນວັງເດີລູກເດີ ໃຫ້ໄຫຼມາເທມາອີ່ຫຍັງກໍໄດ້. ສາທຸ. ເວົ້າຈົນຂົນລຸກເນາະ. ໄດ້ ເອີ ບໍ່ເຄີຍເຂົ້າ ໄດ້ຍິນແຕ່ໝູ່ເວົ້າ. ບ້ານນາໂມງເລີຍ ເຂົາເຈົ້າລົງຢູທູບ. ເອີ ແມ່ນ ບ້ານນາໂມງ. ເຮົານະ ຄັນເຫັນເຂົາເຈົ້າຖ່າຍລະ ເຮົາກໍປົບໂລດໄດ໋. ບໍ່ ແມ່ເວົ້າຄວາມຊື່ ປົບເລີຍ. ບາດມື້ນີ້ເພິ່ນຢາກເຂົ້າເນາະ ມື້ນີ້ເນາະ. ມື້ນີ້ພັນຍາມາເວົ້າ ເພິ່ນວ່າ ຄືຊິວ່າ ຄືຊິນັ້ນນະແທ້ວ່າ ແລ້ວແມ່ກໍຈະວ່າເຂົ້າແລກ ເຂົ້າເປັນວິທີຄັ້ງແລກ. ຄືຕົກແຕ່ງແລ້ວເບິດ ແລ້ວເບິດແລ້ວ ເສົາກໍແລ້ວເບິດແລ້ວ. ເພດານເພິ່ນທຳບຸນ. ໂດຍ. ເຫຼືອແຕ່ເພດານກັບຫໍກອງ. ເຮັດເອງບໍ່? ໂດຍ ໂດຍ ເພິ່ນຕີ ປ້າ ເພິ່ນຄືເກັ່ງແທ້. ໂອ້ ລາຍນີ້ກໍເພິ່ນຕີເອງ ຖອກເອງ ຕິດເອງ. ປ້າ ເພິ່ນເກັ່ງເນາະ. ມີແຕ່ຍາມມື້ນີ້ເພິ່ນແຫຼະ. ໂອ້ ເຮັດເອງ. ອັນຊຸມນີ້ນັ້ນຄູບາອັນເກົ່ານັ້ນຢູ່. ໂອ້ ໂດຍ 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 ໂດຍ. ໂອ້ຍ ຄັນວ່າໄປເບິ່ງໃນແຮງມັນເດ້ເຖົ້າ. ໂອ້ ອັນນີ້ຊິແຕ້ມຮູບພະເວດລົງບໍ? ອໍ ໂດຍ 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 ໄປ ໄປ ໄປ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິໄດ້ຂໍຈົບລົງພຽງເທົ່ານີ້ເດີພີ່ນ້ອງເດີ. ຜູ້ໃດຊິ ຝາກແດ່ເດີພໍ່ແມ່ພີ່ນ້ອງເດີ ເນາະ ກໍມາຊ່ວຍເຫຼືອເພິ່ນແດ່ເດີພີ່ນ້ອງ ວັດບ້ານສີວິໄລເນາະ. ໂດຍ ໂດຍ ໂດຍ. ຂໍໃຫ້ມີຜູ້ມາຊ່ວຍເຫຼືອເພິ່ນ ຜູ້ໃຫຍ່ໃຈດີ. ອໍ ວັດວາເພິ່ນ ຖ່າຍມາທາງເຮົາກ່ອນ. ອໍ ເອີ ເວົ້າກັບຍ່າເພິ່ນໂລດບາດນີ້. ໂດຍ ໂດຍ. ອໍ ເພິ່ນຊິມ້າງສາລາເກົ່າ ແລ້ວເພິ່ນຊິເຮັດຫໍກອງ. ເພິ່ນຍັງບໍ່ມີຫໍກອງ. ໂດຍ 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 ໂດຍ. ຜູ້ໃດຢາກທຳບຸນທຳທານເນາະພີ່ນ້ອງ ອັນນີ້ຄືເພິ່ນຊິມ້າງສາລາເກົ່າ ເພິ່ນຊິເຮັດຫໍກອງຢູ່ນີ້. ໂດຍ ຜູ້ມີຈິດໃສໃຈສັດທາ ຢາກທຳບຸນທຳທານເນາະ ແມ່ນ ກໍມາເປັນເຈົ້າພາບສ້າງເພດານ ຫຼືວ່າຫໍກອງເນາະຍ່າ. ໂອ້ ໂດຍ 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 ໂດຍ. ນີ້ກໍຄືສະຖານທີ່ວັດ ເພິ່ນກໍກວ້າງເດ້ພີ່ນ້ອງເອີຍ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິໄດ້ຂໍຈົບລົງພຽງເທົ່ານີ້ເດີພີ່ນ້ອງເດີ. ເຂົ້າມາແລ້ວຢ່າລືມກົດໄລກົດແຊໃຫ້ສາວໂບແດ່ເດີພີ່ນ້ອງ. ພໍ້ກັນໃໝ່ຄລິບໜ້າ ສະບາຍດີ.